ລັດວິສາຫະກິດນ້ຳມັນເຊື້ອໄຟລາວ ຊີ້ແຈງກໍລະນີກວດພົບປ້ຳຕົວແທນຈຳໜ່າຍນ້ຳມັນແອັດຊັງບໍ່ຜ່ານມາດຕະຖານແຫ່ງຊາດ. ວັນທີ 13 ພຶດສະພາ 2025 ຜ່ານມາ, ຫ້ອງການກວດສອບຄຸນນະພາບນ້ຳມັນເຊື້ອໄຟເຄື່ອນທີ່ຂອງກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງກວດສອບຄຸນນະພາບນ້ຳມັນເຊື້ອໄຟຢູ່ບັນດາປ້ຳນ້ຳມັນໃນນະຄອນຫຼວງວຽງຈັນ ຕາມແຜນກວດກາຄຸນນະພາບນ້ຳມັນເຊື້ອໄຟແຫ່ງຊາດປະຈຳປີ 2025. ຜ່ານການກວດສອບພົບວ່າ ປ້ຳນ້ຳມັນທີ່ຂຶ້ນໂລໂກ້ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ຢູ່ບ້ານຕານມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ນ້ຳມັນແອັດຊັງບໍ່ຜ່ານມາດຕະຖານແຫ່ງຊາດທີ່ກຳນົດ, ຄວາມດັນອາຍເກີນມາດຕະຖານແຫ່ງຊາດ ແລະ ສາກົນກຳນົດ. ລ່າສຸດ, ວັນທີ 15 ພຶດສະພາ 2025 ລັດວິສາຫະກິດນ້ຳມັນເຊື້ອໄຟລາວ ໄດ້ອອກມາຊີ້ແຈງຜ່ານເພຈເຟສບຸກທາງການຂອງບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວວ່າ ຈາກສຽງວິພາກວິຈານຂອງສັງຄົມໃນສື່ອອນລາຍ ແລະ ແຫຼ່ງຂ່າວຫຼາຍຊ່ອງທາງ ຕໍ່ເຫດການດັ່ງກ່າວ, ທາງບໍລິສັດຈຶ່ງໄດ້ຮີບຮ້ອນເປັນເຈົ້າການ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ເຈົ້າຂອງປ້ຳຕົວແທນ ເພື່ອກວດກາກ່າວເຕືອນການກະທຳທີ່ລະເມີດຕໍ່ລະບຽບ ແລະ ສັນຍາ. ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ຂໍສະແດງຄວາມເສຍໃຈຕໍ່ສັງຄົມ ແລະ ຈະເຂັ້ມງວດກວດກາບັນດາປ້ຳທີ່ຂຶ້ນໂລໂກ້ຂອງພວກເຮົາ ເພື່ອບໍ່ໃຫ້ລະເມີດສັນຍາ, ລະບຽບການ ແລະ ໃຫ້ບໍລິການນ້ຳມັນທີ່ມີຄຸນນະພາບໃຫ້ແກ່ປະຊາຊົນ. ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ເປັນຜູ້ນຳເຂົ້ານ້ຳມັນເຊື້ອໄຟ, ສະໜອງນ້ຳມັນທີ່ມີຄຸນນະພາບ, ໄດ້ມາດຕະຖານແຫ່ງຊາດ ແລະ ສາກົນ, ໂດຍຜ່ານການກວດກາຢັ້ງຢືນຈາກຂະແໜງການທີ່ກ່ຽວຂ້ອງຂອງລັດ ແລະ ການກວດກາຄຸນນະພາບຈາກຫ້ອງວິໄຈທີ່ໄດ້ມາດຕະຖານຂອງເຮົາ ກ່ອນຈຳໜ່າຍນ້ຳມັນເຊື້ອໄຟໃຫ້ແກ່ລູກຄ້າໃນທົ່ວປະເທດ.